ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງປະທານສະພາສູງແຫ່ງສະຫະພັນຣັດເຊຍ. ໃນວັນທີ 2 ທັນວາ 2025 ທີ່ຫໍປະຊຸມແຫ່ງຊາດ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງພະນະທ່ານ ນີໂກລາຍ ຊູລາວາໂລບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ, ປະທານສະມາຄົມມິດຕະພາບລັດຖະສະພາຣັດເຊຍ-ລາວ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຂອບໃຈເປັນຢ່າງສູງຕໍ່ການນຳ ກໍຄືລັດຖະບານຣັດເຊຍ ທີ່ໄດ້ສົ່ງຄະນະຜູ້ແທນຂັ້ນສູງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຂອງລາວ, ເປັນການສະແດງໃຫ້ເຫັນເຖິງການຮັບຮູ້ເຖິງການພົວພັນທີ່ເປັນມູນເຊື້ອ ລະຫວ່າງສອງປະເທດລາວ ແລະ ຣັດເຊຍ ທີ່ມີມາແຕ່ດົນນານ, ທັງເປັນການຮັດແໜ້ນສາຍພົວພັນລະຫວ່າງສອງປະເທດໃຫ້ນັບມື້ນັບໃກ້ຊິດ ແລະ ກ້າວເຂົ້າສູ່ລວງເລິກ. ຝ່າຍລາວໄດ້ຕີລາຄາສູງ ແລະ ສະແດງຄວາມຮູ້ບຸນຄຸນ ທີ່ຍາມໃດຝ່າຍຣັດເຊຍກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວຕະຫຼອດມາ, ທັງໃນໄລຍະຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີ ແລະ ພະນະທ່ານນາງ ວາເລນຕິນາ ມັດວີເຢັນໂກ ປະທານສະພາສູງແຫ່ງສະຫະພັນຣັດເຊຍ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີງາມລະຫວ່າງລາວ ແລະ ສະຫະພັນຣັດເຊຍ, ກໍຄືການເປັນຄູ່ຮ່ວມຍຸດທະສາດລາວ-ຣັດເຊຍ ໃນພາກພື້ນອາຊີປາຊີຟິກ ທີ່ໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍລົງເລິກຢ່າງມີປະສິດທິຜົນໃນຫຼາຍດ້ານ, ເປັນຕົ້ນແມ່ນການພົວພັນດ້ານການເມືອງ ແມ່ນຢູ່ໃນລະດັບເລິກເຊິ່ງ, ມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ມີການແລກປ່ຽນຄະນະຜູ້ແທນນຳກັນໃນຫຼາຍລະດັບ, ມີການພົບປະປຶກສາຫາລືແບບເຊິ່ງໜ້າ ແລະ ແບບທາງໄກ ເພື່ອແລກປ່ຽນທັດສະນະຕໍ່ບັນຫາການພົວພັນສອງຝ່າຍ. ພ້ອມນີ້ສອງຝ່າຍເຫັນດີສືບຕໍ່ຊຸກຍູ້ ແລະ ເພີ່ມທະວີການຮ່ວມມືໃນຂົງເຂດເສດຖະກິດ, ການຄ້າ ແລະ ການລົງທຶນນຳກັນໃນຕໍ່ໜ້າ, ໂດຍການນຳໃຊ້ທ່າແຮງບົ່ມຊ້ອນທີ່ມີຢູ່ແລ້ວຂອງສອງປະເທດໃຫ້ເກີດດອກອອກຜົນຍິ່ງໆຂຶ້ນ. ພິເສດປີນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງການພົວພັນສອງຝ່າຍ ຄື ຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 60 ປີ ແຫ່ງການສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ. ໃນໂອກາດດຽວກັນ, ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຕາງໜ້າໃຫ້ລັດຖະບານຣັດເຊຍ ສະແດງຄວາມຊົມເຊີຍຢ່າງສຸດໃຈ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ພ້ອມທັງໄດ້ຢືນຢັນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອຊຸກຍູ້ການຈັດຕັ້ງຜັນຂະຫຍາຍຜົນການພົບປະທາງການຂອງການນຳຂັ້ນສູງຂອງສອງປະເທດ, ກໍຄືບັນດາເອກະສານ ແລະ ສັນຍາທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ປາກົດຜົນເປັນຈິງໃນອະນາຄົດ.